ທັກທາຍສະບາຍດີມື້ນີ້ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊ່າງທຳມາຫາກິນແບບປະສົມປະສານ. ມື້ນີ້ອອກລາດຕະເວນ ພານໃຫຍ່ເພິ່ນພາອອກລາດຕະເວນໃນປ່າ ຍ່າງມາຈອບເບິ່ງເຫັດເຜາະມື້ນີ້ ຊິໝານຢູ່ບໍ່ເດ້ເນາະພີ່ນ້ອງບັດນີ້. ເດ້ ພານໃຫຍ່ເພິ່ນພີ່ນ້ອງເອີຍ ພານໃຫຍ່ເພິ່ນ ມາເລາະ ມາຈອບເບິ່ງເຫັດເຜາະພີ່ນ້ອງ. ຍາມມັນອອກຄັກໆ ບ່ອນໄຟໄໝ້ແບບນີ້ ມັນອອກດີເດ້ ບ່ອນໄຟໄໝ້ ຫາເຫັນ. ອັນນີ້ມັນບໍ່ທັນອອກ ອັນນີ້ຍັງບໍ່ທັນໄດ້ອອກເທື່ອ ແຕ່ມັນໜ້າກໍຊິອອກແລ້ວແຫຼະ ແຕ່ວ່າມັນຍັງເປັນໜ່ວຍນ້ອຍ ເຮົາບໍ່ເຫັນມັນ. ມັນໄຟໄໝ້ໃໝ່ໆ ຈັກໜ້ອຍເດືອນໜ້າອອກ. ນີ້ ໄດ້ຜູ້ຊ່ຽວຊານເຮົາຊື່ຈັ່ງໃດ ບອກຊື່ສຽງຮຽງນາມແດ່. ອັນນີ້ກໍຄືອັນ ຊື່ຜູ້ຂ້າກັນເນາະ ຊື່ເພັດສະໝອນ ກໍຄືພາເພິ່ນມາຊອກເຂົ້າປ່າຫາເຫັດນີ້ແຫຼະ ແຖວປ່າແຖວດົງແຖວຫຍັງນີ້ແຫຼະ. ຜູ້ພານເດ້ນີ້ ພານທຳມາຫາກິນເດ້ນີ້ ອັນນີ້ພານໃຫຍ່ ເພິ່ນພາເຂົ້າດົງມື້ນີ້. ເຫັດຢູ່ໃສຮູ້ຈັກເບິດຫັ້ນເນາະ ຈະອອກຢູ່ໃສຈຸດໃດເພິ່ນຮູ້ເບິດ. ເພິ່ນຮູ້ໝົດ ເພາະວ່າເພິ່ນມາເລາະແຖວນີ້ ເພິ່ນວ່າທຸກປີ. ເຫັດຫຍັງກໍໄດ້ໄປຕະຫຼອດເດ້ເພິ່ນ ແຕ່ວ່າມື້ນີ້ມາຍ່າງເບິ່ງລາດລາວກ່ອນ ເພິ່ນວ່າ ມັນໜ້າຈະອອກແລ້ວ ເພິ່ນວ່າ. ເຮົາມາຕິດຕາມຊົມໄປນຳກັນພີ່ນ້ອງເອີຍ. ຈະໝານບໍ່ມື້ນີ້? ແຖວນີ້ບໍ່ມີບໍ່ດອກກະຈຽວ? ແຖວນີ້ບໍ່ມີເນາະດອກກະຈຽວ. ມັນອອກ ມັນອອກນີ້ແຫຼະ ແຖວນີ້ແຫຼະ. ຄັນມັນອອກ ມັນອອກແຖວນີ້ເນາະ. ເອີ ລອງເຄຍເບິ່ງດູ ບາງເທື່ອມັນອັນນັ້ນ. ເອີ ກໍເຄຍແລ້ວ ມັນຕອງປົກໄວ້ເດ້ ເຮົາບໍ່ເຄຍກໍໄດ້. ໂອ້ ແຖວນີ້ເພິ່ນວ່າ ເບິ່ງພີ່ນ້ອງເອີຍ ທຳມະຊາດພີ່ນ້ອງ ທຳມະຊາດ ນີ້ທຳມະຊາດ ປ່າຂຽວກຶບເລີຍ ຝົນຕົກສອງສາມມື້ ງາມ ນີ້. ເກົ່າມັນອອກເຫັນແລ້ວດອກ. ນີ້ ລອງເຄຍເບິ່ງພີ່ນ້ອງເອີຍນີ້ ເພາະວ່າເພິ່ນເຄີຍໄດ້ນະບ່ອນນີ້. ຫາ ແລ້ວ ຖ້າມັນອອກ ເຮັດນີ້ຄັນບໍ່ອອກແລ້ວແລ້ວ. ເອີ ຖືວ່າຍັງບໍ່ຮອດຍາມມັນ. ເອີ ຈຸດນີ້ ຖືວ່າຍັງຢູ່ນີ້ຍັງບໍ່ອອກ. ຖ້າເຫັນນີ້ມັນເປັນໝູ່ເລີຍແມ່ນບໍ່? ເອີ ມັນກໍເປັນໜ່ວຍອອມໆ ມັນກໍຢູ່ພຸ້ນພີ້ນີ້ຫັ້ນຫັ້ນແຫຼະ. ຢ້ານວ່າຝົນຕົກແລ້ວມັນເຊາະລົງໄປລຸ່ມພຸ້ນ ບໍ່ແມ່ນບໍ່? ໂອ້ຍ ຕົວນັ້ນມັນຮອດ ຍັງບໍ່ທັນຮອດອັນນັ້ນ ມັນຈະແກ່ແລ້ວນະ ມັນ. ອໍ. ມາເອົາແຕ່ເກົ່າກໍຊາຍນີ້ແຫຼະ ແຖວນີ້ແຫຼະ. ເຮົາມາຫາມາສະນີ້ ບໍ່ເຫັນ ຄືວ່າຍັງບໍ່ອອກ. ເພິ່ນເຫັນຕອນມັນແກ່ແມ່ນບໍ່? ຕອນມັນແກ່ເຫັນດີຂະໜາດນີ້. ເອີ ກໍເພື່ອເອົາເມືອນັ້ນແຫຼະ ມັນແກ່ແລ້ວ ມັນເຮັດແນວໃດ? ແກ່ກໍເຮັດແກ່ກິນໄດ້ຢູ່ດອກ. ອ່ະ ໂອເຄພີ່ນ້ອງ ເອົາສ່ຳນີ້ກ່ອນພີ່ນ້ອງ. ດຽວຖ້າເຫັນບ່ອນແຫຼະ ຊິຖ່າຍໃຫ້ຊົມອີກເທື່ອໜຶ່ງເດີພີ່ນ້ອງ. ດຽວຄລິບມັນຊິຍາວ. ໂອ້ ໄດ້ເຫັດນ້ຳເຜິ້ງພີ່ນ້ອງເອີຍ ສອງດອກຢູ່ບ່ອນນີ້ ລືມຖ່າຍເມື່ອກີ້ນີ້. ດອກທີສາມກໍໃຫ້ຜູ້ຊ່ຽວຊານເພິ່ນໄປລະ. ນີ້ ເຫັດນ້ຳເຜິ້ງ ກຳລັງງາມໆເດ້ນີ້ ນີ້ ດອກງາມໆເລີຍ. ອ່ະ ະມານແລ້ວບາດນີ້ ດຽວໄປຫາຕໍ່ອີກພີ່ນ້ອງ ຫາບ່ອນໃໝ່ອີກ. ອ່ະ ພີ່ນ້ອງມາບາດນີ້ ເລາະຈົນເມື່ອຍພີ່ນ້ອງເອີຍ ບໍ່ເຫັນຮອດເຫັດເຜາະ ໄດ້ແຕ່ອັນເຫັດນ້ຳເຜິ້ງສອງດອກພີ່ນ້ອງເອີຍ. ນີ້ ໄດ້ຈັກດອກເຫັດເຈົ້ານັ້ນ? ເບິ່ງດູ ພໍໄດ້ແກງຢູ່ບໍ່ນີ້? ໂອ້ ໄປຫາເຫັດເຜາະ ຈັກໄດ້ເຫັດອີ່ຫຍັງແດ່? ລວມເຫັດ ເຫັດ ເຫັດຫຍັງ ເຫັດ ໂອ້ ເຫັດບົດແດ່ ເຫັດນ້ຳເຜິ້ງນີ້ແຫຼະ ເຫັດບົດກໍມີ ກັບຫຍັງ ສົ້ມອ້ອມແອບ ສົ້ມອ້ອມແອບ ເອົາໄວ້ ສົ້ມອ້ອມແອບ ໄວ້ແກງ ແກງໃສ່ເຫັດ ເອົາໄປໂຕນີ້ ໄປແກງໃສ່ນຳກັນ ຈຶ່ງໄດ້ຖ້ວຍໜຶ່ງ. ໄປ ບາດນີ້ເຮົາກັບແລ້ວບາດນີ້. ໂອ້ຍ ໄປກັບແລ້ວບາດນີ້ ບໍ່ໄດ້ເຫັນເຫັດເຜາະພີ່ນ້ອງເອີຍ. ເຫັດເຜາະຍັງບໍ່ອອກພີ່ນ້ອງເອີຍ ມາຮອບໜ້າພຸ້ນແຫຼະພີ່ນ້ອງ ກາງເດືອນ 6 ພຸ້ນແຫຼະ ຈຶ່ງມາຈອບໃໝ່ບາດນີ້. ເອົາ ໄປກ່ອນບາດນີ້ ໄປເຮັດແກງກ່ອນພີ່ນ້ອງເອີຍ. ນີ້ພີ່ນ້ອງ ນີ້ພໍໄດ້ແກງຢູ່ພີ່ນ້ອງເອີຍ. ເອົາມາບາດນີ້ ຕັກກິນແລ້ວບາດນີ້ ມີປາພ້ອມ ຕົ້ມປາພ້ອມ. ນີ້ ແຈ່ວປາ ແຊບບໍ່? ເອີ ກິນເຂົ້າເດີ ແຊບເນາະ. ມາ ກິນເຂົ້າບາດນີ້.